ຈັ່ງໃດ ມອບອັນນີ້ນະ ອັນນີ້ເປັນຂອງຂວັນຈາກອັນອ້າຍກັບເອື້ອຍເດີ ມອບໃຫ້ ມອບກ່ອນ ຫຼາຍອັນແທ້ ໃຫ້ພໍ່ມອບກັນເນາະ ມີແຕ່ເມຍແລ້ວເນາະ ຂອບໃຈ ຂອບໃຈ ໃຫ້ເອື້ອຍເດີ ໜຶ່ງ ສອງ ສາມ ໜຶ່ງ ໄດ້ອັນນັ້ນ ໄດ້ສິບເອກແລ້ວເດ້ເນາະ ສູ້ໆເດີ ມັນໄດ້ນາຍພົນນາຍພັນເດີ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳໄດ້ມາຢາມລູກໆ ນັ້ນສະເພາະກໍຄືເຕົ້ານ້ອຍເນາະ. ຄືວ່າແຫຼະພີ່ນ້ອງເອີຍ ໄປນະຄອນຫຼວງວຽງຈັນຂຶ້ນມາ ກໍໄດ້ພັກແຕ່ຄືນດຽວ. ມື້ນີ້ກໍເຮັດວຽກຢູ່ບ້ານພໍ່ຕົງເຮືອນ ແລ້ວກໍມັນເບິ່ງເຂົາເຈົ້າເຮັດ ຄຸມງານໃຫ້ເຂົາເຈົ້າເຮັດຫຍັງເກາະ ເຮັດເຮືອນໃຫ້ມັນແລ້ວໄວ ເພື່ອໄດ້ຕ້ອນຮັບມື້ວັນທີ 27 ເນາະ ກໍຄືວ່າງານໃຫຍ່ເຮົາພີ່ນ້ອງເອີຍ. ຫຼັງຈາກນັ້ນ ພໍ່ກໍໄດ້ໂທມາຫາບ່າວນຳໃຫ້ໄປຮັບໃບປະກາດນ້ອງຊາຍແດ່ ເພາະວ່າເພິ່ນກໍຈົບນາຍສິບທະຫານເນາະພີ່ນ້ອງເນາະ. ສະນັ້ນບ່າວນຳກໍຈະໄດ້ມາຮັບເອົາພໍ່ ແລ້ວກໍຂຶ້ນໄປແຕ່ມື້ນີ້ເລີຍພີ່ນ້ອງ ເພາະວ່າມື້ອື່ນກໍມີງານທາງພາກລັດເພິ່ນໄດ້ລົງມາເນາະ. ໂອ້ ຢ່າຟ້າວເດີ ຢ່າຟ້າວນັ້ນເດີ. ຖືວ່າມື້ອື່ນເນາະພີ່ນ້ອງເນາະ ກໍຖືວ່າມີທາງຂັ້ນເທິງເຮົາຈະໄດ້ລົງມາໂອ້ລົມວຽກ ມາເບິ່ງວ່າຈະຈັດງານແບບໃດ ກິນອີ່ຫຍັງຕ່າງ ແລ້ວກໍໜ້າທີ່ຮັບຜິດຊອບຢູ່ໃສອີ່ຫຍັງຕ່າງພີ່ນ້ອງ. ສະນັ້ນກໍບ່າວນຳກໍແລ່ນຮີບຂະໜາດພີ່ນ້ອງເອີຍເນາະ ປົບກັບເວລາຂະໜາດພີ່ນ້ອງຕອນນີ້ເນາະ ແລ່ນນຳເວລາ. ຈັ່ງຊັ້ນແຫຼະພີ່ນ້ອງ ພາບບັນຍາກາດນັ້ນຈະເປັນແນວໃດ ພວກເຮົາຮ່ວມຮັບຊົມ ແລ້ວກໍເດີນທາງໄປນຳກັນນະທ່ານຜູ້ຊົມເນາະ. ຕອນນີ້ພວກເຮົາກໍໄດ້ກຽມເອກະສານແລ້ວເດີລູກເດີ ຢູ່ນຳຍ່າເດີ ຍິນບໍ່ລູກ? ຕັ້ງໃຈເດີ ມື້ແລງນີ້ຮຽນໜັງສືໃຫ້ພໍ່ແດ່ເດີ. ເບິ່ງອີ່ພໍ່ແດ່ ໂອ້ ເບິ່ງແຕ່ໂທລະສັບວ່າ ເບິ່ງຢ່າເບິ່ງອີ່ພໍ່ ໂດຍຊິ ໂອ້ ເບິ່ງ ເລົ່າບາງສູດກ່ອນ ກ່ອນຊິອັນນັ້ນ ກ່ອນອີ່ພໍ່ຊິໄປ ເລົ່າໃຫ້ພໍ່ຟັງແດ່ ສອງໜຶ່ງ ສອງສອງ ສອງສອງ ສອງສີ່ ສອງສາມ ສອງຫົກ ສອງສີ່ ສອງສີ່ແປດ ສອງຫ້າ ສອງຫ້າເຈັດ ສອງຫົກ ສອງຫົກ 18 ສອງຫົກ 12 12 ສອງເຈັດ ເຈັດ 14 ສອງແປດ ສອງຫົກ ສອງເກົ້າ 17 18 ຫຼຸດໜ້ອຍໜຶ່ງ 18 ສອງສິບ 19 ເກັ່ງເດີ ປຸກກີ້ເດີ ເບິ່ງຕອນນ້ອຍໃຫ້ເດີ ເດີ ເອົາ ອ້າຍດີອອນເຮົາກໍໄດ້ໄປນຳເດ້ເນາະ. ໄປເດີແມ່ເດີ ພວກລູກເດີນທາງກ່ອນ. ອັນນີ້ໝາກມ່ວງອີ່ພໍ່ເດ້ນີ້ເນາະ ໃສ່ເອກະສານອັນ ໄປຮັບປະກາສະນີຍະບັດພີ່ນ້ອງເອີຍເນາະ ຈົບນາຍສິບພີ່ນ້ອງເອີຍ. ນ້ອງຊາຍນີ້ ທ້າວທອງພຸດ ແພງຕະກຸນ ອາຍຸ 18 ປີເນາະ ເກີດວັນທີ 5 ເດືອນ 3 2023 ພີ່ນ້ອງເອີຍ ນີ້ນ້ອງຊາຍຂອງບ່າວນຳເນາະ. ອ້າຍດີອອດກໍຊິໄປ ຢ່າຮາກເດີ ມັກຮາກໄດ້ກໍ. ໂອ້ຍ ຕົ້ນສາດເດ້ ອ້າຍໃໝ່ພາຂີ່ລົດລົ້ມພີ່ນ້ອງເອີຍ ຕົ້ນສາດໃຫ້ເນາະ ດີແຕ່ບໍ່ເປັນຫຍັງຫຼາຍ. ເຄື່ອງອັນ ນ້ອງນົກເອົາເຄື່ອງອັນນັ້ນລະ. ນ້ອງກັບອັນດີອອດນັ່ງຂ້າງຫຼັງເດີ ໃຫ້ພໍ່ນະນັ່ງຂ້າງໜ້າ. ໄປ ໄດ້ແລ້ວບໍ່ພໍ່? ໄປ ພີ່ນ້ອງເອີຍ ເພາະວ່າ ໂອ້ຍ ມື້ອື່ນກໍມີວຽກຫຼາຍ ເພາະວ່າຄັນຊິນອນນີ້ ມື້ອື່ນໄປ ມັນຄືວ່າແຕ່ທາງມັນບໍ່ຄືທາງອື່ນເດ້ພີ່ນ້ອງເອີຍເນາະ ທາງມັນ ໂອ້ ສຸດຍອດເລີຍພີ່ນ້ອງ ສະນັ້ນບ່າວບຸນນຳຈະແລ່ນໃຫ້ມັນທັນ ໃຫ້ມັນວິດ ຈັ່ງໃດ ຮອດບ່ອນທາງທີ່ທຸລະກັນດານ ລະມື້ອື່ນເຊົ້າຄ່ອຍໄປແຕ່ເຊົ້າເນາະ. ຄັນແມ່ນທາງດີແທ້ ໂອ້ຍ ນອນນີ້ໄປມື້ອື່ນເຊົ້າໄປແຕ່ເຊົ້າກໍໄດ້ພີ່ນ້ອງ ແຕ່ວ່າມັນບໍ່ໄດ້ພີ່ນ້ອງເອີຍເນາະ ມັນເປັນຖະໜົນທີ່ໂຫດທີ່ສຸດພີ່ນ້ອງເອີຍເນາະ. ສະນັ້ນບ່າວບຸນນຳກໍຕ້ອງແລ່ນກັບເວລາ. ມື້ອື່ນກໍມີທີມງານທາງຂັ້ນເທິງເພິ່ນລົງມາ ກໍຈະໄດ້ແຕ່ງຢູ່ຄົວກິນເນາະ ບອກທາງອ້າຍເຟືອງລະ ແຕ່ງຢູ່ຄົວກິນໃນການທີ່ວ່າຂ້າເອົາໄກ່ພີ່ນ້ອງເນາະ ເພາະຂັ້ນເທິງເພິ່ນມາກວດໜ້າວຽກເນາະ ເພາະວ່າຫຼັງຈາກທີ່ໄມ້ລົ້ມທັບຫັ້ນລະ ເພິ່ນຢ້ານບໍ່ທັນງານເດ້ ເພິ່ນກໍລົງມາຕິດຕາມ ແລ້ວກໍກິນເຂົ້ານຳພີ່ນ້ອງເອີຍເນາະ ຫຼາຍໆວຽກ ແລ້ວກໍນັດເພິ່ນ 2 ໂມງ ບ່າວບຸນນຳກໍບໍ່ຮູ້ວ່າຊິມາທັນຫຼືບໍ່ ເພາະວ່າ 8 9 ໂມງກໍໄດ້ຮັບໃບປະກາດແລ້ວ ແລ້ວກໍລົງມາ ໜ້າຈະທັນພີ່ນ້ອງ ແນວໃດກໍໃຫ້ທັນເນາະ ເພິ່ນຖ້າຢູ່ຫັ້ນພີ່ນ້ອງເອີຍ ເພິ່ນມາ ແຕ່ທີ່ເຮົາໄດ້ຖ້າຂັ້ນເທິງ ແຕ່ວ່າຂັ້ນເທິງຖ້າເຮົາພີ່ນ້ອງ ເພາະວ່າຈຳເປັນ ບ່າວບຸນນຳບໍ່ມີເວລາຢູ່ເນາະ ເພິ່ນຊິມາມື້ວານນີ້ ບ່າວບຸນນຳກະເດີນທາງມາແຕ່ນະຄອນຫຼວງວຽງຈັນ ເມື່ອຍໆເດ້ ພັກຜ່ອນພຽງມື້ດຽວພີ່ນ້ອງເອີຍ ແລ້ວກະລຸກຕື່ນ ມື້ຄືນນີ້ນອນຫຼັບນີ້ຈົນບໍ່ຮູ້ເມື່ອ ຝົນຕົກບັກແຮງພີ່ນ້ອງ ບໍ່ຮູ້ເມື່ອເລີຍເດ້ ເອົາ ອັດຕູ້ແມ່ເນາະ ໂອ້ ຂຶ້ນລົດອັດຕູ້ແມ່ ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ທາງພໍ່ກໍອອກມາແລ້ວເນາະ ໂອ້ຍ ກຸນແຈລົດຢູ່ໃສ ຕາຍ ລືມໝົດກຸນແຈລົດ. ມາ ນ້ອງນົກ ເອົາກຸນແຈລົດອ້າຍຫ້ອຍໄວ້ເສົາ. ແຕ່ວ່າມື້ອື່ນຈັ່ງຊິເມືອ ບັກນຳເພິ່ນວ່າທາງອວຍຫຼາຍ. ແມ່ນແຫຼະ ທາງອວຍ ອວຍ ອວຍ ຄັນແມ່ນທາງງາມແທ້ກໍບໍ່ວ່າເນາະພໍ່ເນາະ. ເຮົາຈະແລ່ນ ພະຍາຍາມແລ່ນໃຫ້ມັນຮອດນ້ຳປຸ້ຍເນາະພີ່ນ້ອງເນາະ ແລ້ວກໍຊິນອນຢູ່ແຖວນັ້ນກ່ອນ ເພາະວ່າໄກນັ້ນໄປນີ້ໄປບໍ່ໄດ້ເດ້ ເພາະທາງ ໂອ້ ເຫີຂະໜາດພີ່ນ້ອງເອີຍ. ລົດເກັງນີ້ວ່າມາບໍ່ໄດ້ເລີຍແຫຼະ ລົດເກັງນີ້ໄປບໍ່ໄດ້ ນອກຈາກລົດສູງພີ່ນ້ອງເອີຍ. ຈັ່ງຊັ້ນເນາະພີ່ນ້ອງເນາະ ເດີນທາງກັນພີ່ນ້ອງເອີຍ. ພີ່ນ້ອງ ແລ້ວການເດີນທາງຂອງພວກເຮົາກໍມາຮອດເຮືອນປ້າເຮືອນລຸງເນາະ ຖືວ່າເຄິ່ງທາງແລ້ວລະພີ່ນ້ອງເອີຍເນາະ. ນັບແຕ່ນີ້ຕໍ່ໄປຄືວ່າທາງນີ້ມັນຈະອັນຕະລາຍ ມື້ອື່ນເຊົ້າເຮົາກໍຈະໄດ້ກິນເຂົ້າກິນນ້ຳ ແລ້ວກໍຈະຄ່ອຍບືນໄປພີ່ນ້ອງເນາະ. ຍັງຕື່ມປະມານ 2 ຊົ່ວໂມງກວ່າຈຶ່ງຈະໄປເຖິງຈຸດໝາຍເນາະ. ພວກເຮົາກໍໄດ້ເດີນທາງມາແຕ່ບ້ານຫັ້ນປະມານໂມງ 7 ໂມງພີ່ນ້ອງເອີຍເນາະ. ຕອນນີ້ກໍຖືກຢູ່ 10 ໂມງ 51 ນາທີ. ມື້ນີ້ມາພັກຜ່ອນນຳລຸງກ່ອນມື້ນີ້ 10 ໂມງ 7 8 9 10 ເດີນທາງມາ 3 ຊົ່ວໂມງປາຍພີ່ນ້ອງເອີຍເນາະ. 7 8 9 10 ໂອ້ 4 ຊົ່ວໂມງພີ່ນ້ອງເອີຍ. ເດີນທາງມາແຕ່ພຸ້ນຮອດຈຸດນີ້ 4 ຊົ່ວໂມງ. ແຕ່ໂອ້ ໂທ້ໆໆໆ ພີ່ນ້ອງເອີຍເນາະ ອັນຕະລາຍ. ນີ້ເຮົາຈະມາພັກຜ່ອນຢູ່ນີ້ເນາະ. ທາງນ້ອງນົກ ແລ້ວກໍທາງອີ່ພໍ່ເພິ່ນກໍນອນພຸ້ນ. ສອງພໍ່ລູກນອນເທິງ ແຕ່ເຮົາກໍຊິນອນລົງລຸ່ມ. ໂອ້ ໄອດີອອດເມົາລົດພີ່ນ້ອງເອີຍ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນໃນມື້ອື່ນເນາະ. ມື້ກີ້ກໍໄດ້ກິນເຂົ້າກິນນ້ຳນຳປ້ານຳລຸງ ແລ້ວກໍພັກຜ່ອນກັນ ມື້ອື່ນເດີນທາງຕໍ່ເນາະພີ່ນ້ອງເນາະ. ພີ່ນ້ອງເອີຍ ໂອ້ ພີ່ນ້ອງ ກໍຖືວ່າມື້ຄືນນີ້ກໍຫຼັບຝັນດີຂະໜາດພີ່ນ້ອງເອີຍເນາະ. ຖືວ່ານອນຫຼັບກໍແມ່ນ ໂອ້ ໂທ້ ສ່ຳກັບໄດ້ມາພັກຜ່ອນພີ່ນ້ອງເອີຍເນາະ. ມື້ຕໍ່ມາພວກເຮົາກໍຈະໄດ້ກຽມເດີນທາງໄປຕໍ່ກັນພີ່ນ້ອງເນາະ. ແຕ່ກ່ອນຈະໄປນັ້ນ ບ່າວບຸນນຳກໍໄດ້ຮັບການຕ້ອນຮັບຈາກປ້າຈາກລຸງເນາະ ກິນເຂົ້າກິນນ້ຳ ແລ້ວກໍກຽມເດີນທາງກັນເນາະພີ່ນ້ອງເນາະ. ໂອ້ ນີ້ ອຸ້ຍ ຈັ່ງໃດ ໄອດີອອດ ໄປ ໄປເດ້ ກິນເຂົ້າລະ. ກິນເຂົ້ານຳກັນເດີພີ່ນ້ອງເນາະ. ກິນເຂົ້າແລ້ວກໍກຽມ ພໍລະ ເປົ້າໝາຍຂອງພວກເຮົາກໍຄືໄຊຍະບູລີພີ່ນ້ອງເອີຍເນາະ. ຕອນນີ້ກໍຮອດຢູ່ເມືອງພຽງກັນ. ຕໍ່ໄປກໍແມ່ນເດີນທາງໄປຮັບໃບປະກາດນ້ອງຊາຍກັນພີ່ນ້ອງເນາະ ແລ້ວກໍຂຸ້ນຂ້ຽວກັບມາພີ່ນ້ອງເອີຍ. ມາເວົ້າເລື່ອງວຽກຢູ່ທາງເມືອງເພິ່ນລົງໄປລະພີ່ນ້ອງເນາະ ປະສານກັນລະພີ່ນ້ອງເອີຍເນາະ. ໄປ ຈັ່ງຊັ້ນລະພີ່ນ້ອງເອີຍ. ໂດຍ ໄປຫຼິ້ນນຳເດີ ວັນທີ 27 ເດີ. ໂດຍ ໄປກິນເຂົ້າພີ່ນ້ອງເອີຍເນາະ. ພີ່ນ້ອງ ຮອດເວລານາທີເຮົາໄດ້ເດີນທາງກັນແລ້ວພີ່ນ້ອງເນາະ. ປ້າລຸງເພິ່ນກະກຽມຊິໄປວຽກໄປງານ. ຂອບອົກຂອບໃຈນຳປ້ານຳລຸງ. ບັດກັບມາເພິ່ນກະວ່າໃຫ້ມາແວ່ກິນເຂົ້າກິນນ້ຳຕື່ມເນາະ. ແຕ່ ຕ່ກະເບິ່ງຕົວຈິງພີ່ນ້ອງ ການເດີນທາງມັນກໍຄ່ອນຂ້າງຈະໃຊ້ເວລາຫຼາຍທາງແດ່ເນາະ. ແລ້ວກະບ່າວບຸນນຳເດີນທາງກໍມີ FC ຫຼາຍບ່ອນແດ່ ກໍຈະໄດ້ແບ່ງເວລາໃຫ້ທາງນັ້ນທາງນີ້ແດ່ພີ່ນ້ອງເອີຍເນາະ. ຄືວ່າຈັ່ງຊັ້ນແຫຼະພີ່ນ້ອງເອີຍ. ດີໃຈເດ້. ໄປພີ່ນ້ອງ ບາດນີ້ ນ້ອງນົກເດ້. ໂອ້ຍ ນ້ອງນົກມາແລ້ວ ແມ່ບຸນມີມາແລ້ວ ແມ່ບຸນມີ. ກິນຢາເລີຍລູກ ອັນນ້ອງຢ້ານມັນຊິຫັກ. ນີ້ໄດ້ເມົາລົດພີ່ນ້ອງເອີຍ. ໂອ້ ເນີ ບໍ່ຊະນະອ້າຍຍົງຊ້ຳ ອ້າຍຍົງນີ້ບໍ່ເຄີຍຫັກໄດ໋ ຂີ່ລົດນະ. ໃສ່ສາກໂທລະສັບ ລືມ ແມ່ນຫຍັງ? ໃສ່ສາກຢູ່ຫັ້ນແຫຼະເດ້. ມາອ້າຍເດ້ ເອົາມາແລ້ວ. ເລີຍ ບໍ່ເດີນທາງຄືວ່າແມ່ນຫຍັງ. ເອົາ ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງ ແລ້ວການເດີນທາງຂອງພວກເຮົາຮອດນີ້ ອັນນີ້ເຮົາຈະໄດ້ໃຊ້ທາງລັດພີ່ນ້ອງ ບໍ່ໄຫວພີ່ນ້ອງເອີຍ ທາງນະ ປາດໂທ້ ໄດ້ຍິນແຕ່ອ້າຍຂີ້ແກ້ວກັບອ້າຍສັກຈຶກເນາະ ເພິ່ນມາ ເພິ່ນວ່າມາລັດທາງນີ້ວ່າຊັ້ນພີ່ນ້ອງເອີຍ. ຫຼີກເສັ້ນທາງໃຫຍ່ກ່ອນ ເພາະອີ່ພໍ່ກໍເຄີຍມາແລ້ວເນາະ. ເຄີຍມາແລ້ວ ມາຕະຫຼອດ. ນີ້ພີ່ນ້ອງເອີຍ ກໍຖືວ່າຈະດີກວ່າທາງໂຕຝັ່ງນັ້ນພີ່ນ້ອງເອີຍ. ຊີ້ແຫຼະ ພວກເຮົາຈຶ່ງຟ້າວກັບເວລານະພີ່ນ້ອງເອີຍ. ເສັ້ນທາງມັນ ທ່ານມາລູກບໍ່ຮູ້ເທື່ອຫວາ? ບໍ່ຮູ້ຈັກເທື່ອເດ້. ແຕ່ລູກໄດ້ຍິນອັນອ້າຍຂີ້ແກ້ວກັບອ້າຍສັກຈຶກວ່າມື້ວັນອາທິດແລ້ວນີ້ວ່າມາທາງນີ້ແຫຼະວ່າຊັ້ນ ວ່າຈະດີວ່າຊັ້ນ. ມີແຕ່ແຖວບ້ານນີ້ໜ້ອຍດຽວນີ້ນະ ບ່ອນບໍ່ດີແບບນີ້ນະ. ນະ ກະນັ້ນດີໝົດລະເນາະ. ກະນັ້ນກະປູຢາງ. ນີ້ພີ່ນ້ອງ ລຸຍມາຕັ້ງແຕ່ເຊົ້າພຸ້ນເນາະ ເດີນທາງມາແຕ່ 6 ໂມງປາຍພີ່ນ້ອງ. ຕອນນີ້ກະ 7 ໂມງ 8 ໂມງເນາະ 8 ໂມງຍັງ 6 ນາທີ. ມາ ຈັ່ງຊັ້ນແຫຼະພີ່ນ້ອງເອີຍ ເດີນທາງພົບກັນແຕ່ລະໄລຍະກັນ. ພີ່ນ້ອງ ແລ້ວກໍໄດ້ເດີນທາງມາຮອດນີ້ພີ່ນ້ອງເອີຍເນາະ. ໂອ້ ຄິດຮອດຄວາມເກົ່າຄວາມຫຼັງພີ່ນ້ອງ ຕອນທີ່ມາຮ່ຳມາຮຽນພີ່ນ້ອງເອີຍ ຕອນສະໄໝເປັນທະຫານພຸ້ນແຫຼະ ພຸ້ນ ຜູ້ໃນນັ້ນພີ່ນ້ອງເອີຍເນາະ ບ່ອນທີ່ໂຮງຮຽນບ່າວບຸນນຳຮຽນຫວ່າງປີ 2010 ເນາະພີ່ນ້ອງເນາະ ປີ 2010 ກໍຖືວ່າຜ່ານມາແລ້ວເທົ່າໃດເພາະ ຈັກປີລະ 15 ປີກວ່າແລ້ວຕິເນາະ. ອັນນີ້ແຫຼະພີ່ນ້ອງເອີຍ ເບິ່ງປີນີ້ 2025 ບໍ່ໄດ້ 10 ປີ ຍ້າຍມາຢູ່ນາກອງ 2015 ບໍ່? ບໍ່ໄດ້ 10 ປີ. ບໍ່ແມ່ນຕິ 2010 2010 ຫວາ? ລົງມາຮຽນນະ 15 ປີແລ້ວ 15 ປີ. ໂອ້ ຂະໜາດວ່າເປັນທະຫານກະມາພັກມາແລ້ວ 13 ປີເດ້ຕອນພັກນະ 13 14 15 ແມ່ນແຫຼະ. ໂດຍ ໂດຍ ມາຊິຮອດລະ ພີ່ນ້ອງເອີຍ. ເມື່ອກີ້ມີເຂົາເຈົ້າໂທມາວຽກ ນີ້ນະພີ່ນ້ອງເອີຍ. ໂອ້ ໂທ ຄິດຮອດ ພາກັນອອກມາແລ່ນຮອດພີ້ເດ້ເພາະ ແລ່ນອັນເພິ່ນເອີ້ນຫຍັງເກາະ ແລ່ນຕອນເຊົ້າຫັ້ນນະ. ຝຶກຫັດກາຍນະ ຕັ້ງແຕ່ເຊົ້າແລ່ນມາຈຳພີ້ເດ້ ທີ່ຝຶກຂອງບ່າວບຸນນຳພີ່ນ້ອງເອີຍເນາະ. ນີ້ ຕອນນີ້ເຂົ້າໄປນີ້ພີ່ນ້ອງເອີຍເນາະ. ອັນນີ້ເປັນທາງພັກໄປສະໜາມລົບ. ຖືວ່າຮອດຕອນນີ້ເຮົາກໍມາຮອດບ່ອນທີ່ຈະຮັບໃບປະກາດຂອງນ້ອງຊາຍແລ້ວເນາະ ພີ່ນ້ອງເນາະ. ລົດເຮົາກໍຈອດນີ້ ໄປ ອອກໄປຊື້ຂອງຂວັນ. ນ້ອງເຮັດຫຍັງ? ຫຍັງເກາະ? ເອົາຮາກຖິ້ມ ເມົາພີ່ນ້ອງ ໄອດີອອດເຮົາເມົາລົດພີ່ນ້ອງເອີຍ. ຜູ້ໃດເພາະ? ໂດຍ ແມ່ນແຫຼະ ຮູ້ຈັກກັນເນາະ. ຕອນນີ້ທາງນ້ອງຊາຍກໍໜ້າຈະກຽມເນາະພີ່ນ້ອງ ກຽມຮັບ ກຽມຊ້ອມພິທີຮັບເນາະ. ແຕ່ເຮົາກໍໄປຊື້ຂອງຂວັນໃຫ້ນ້ອງກ່ອນເນາະພີ່ນ້ອງເນາະ. ຖືວ່າຕອນນີ້ເຮົາກໍໄດ້ມາເລືອກເອົາພີ່ນ້ອງເອີຍເນາະ ເລືອກຂອງຂວັນເນາະ. ອີ່ພໍ່ຈະເອົາຕົວໃດພໍ່? ເອົາໂສ້ ນີ້ ເອົາຕົວນີ້ນະ ອັນໄອດີອອດເຮົານີ້ ດີອອດເອົາເດີ. ຕອນນີ້ມາອີ່ພໍ່ກ່ອນເນາະ. ອັນນີ້ອັນພວງເທົ່າໃດອັນນີ້ນະ? ໂຕອັນໃບ 20 ຫັ້ນແມ່ນ 40 ແລ້ວໂຕໃບ 10 ໃບ 2 ພັນຫັ້ນ 40 ແລ້ວໃບ 10 ພັນຫັ້ນແມ່ນ 20 25. ອີພໍ່ໄດ້ເອົາຕົວໃດພໍ່? ເອົາອັນນີ້ແຫຼະ. 180,000 ຕົວນີ້ນີ້ 100,000 100,000. ໂອ້ ເງິນຢູ່ລົດໝົດກໍ ພໍ່ບໍ່ໄດ້ເອົາມາ. ນີ້ລູກເອົາມານີ້ ອັນນີ້ເທົ່າໃດນີ້? 180,000 ອັນນັ້ນກໍ 180,000 ນີ້ 180,000 ນີ້ ເອົາໃບຕົວນີ້ໄໝພໍ່ ໃຫຍ່ກວ່າພໍ່. ຕົວໃດ? ແນ່ ເອົາເງິນລູກອອກກ່ອນກໍໄດ້ພໍ່. ແນ່ພໍ່ ເອົາຕົວນີ້ ເບິ່ງມັນຈະ ນັ້ນ ມັນຈະຫຼາຍກວ່າ. 5,000 ນີ້ເນາະ. 5,000 ບໍ່ ຕົວນີ້ພໍ່ ນີ້ ຕົວນີ້ງາມບໍ່? ຫຼືວ່າອີ່ພໍ່ມັກຕົວໃດ ສອງອັນນີ້ເອົາ? ຕົວໃດຄືກັນນະ. ອັນນີ້ເທົ່າໃດນີ້? ໃບ 20,000 ນີ້ 300,000. ນີ້ 300,000 ເນາະ. ຕົວນີ້ເປັນຂອງຄອນ. ເອົາຕົວນີ້ເອົານະ. ລວມກັນຖືກຢູ່ 300,000 ເປັນຢູ່ເທົ່າໃດ ລອງບວກດູ. ລູກເອົາຕົວ 300,000 ນີ້ກໍພໍ. ເອົາຕົວ 300,000 ລູກນະ. ຕົວນີ້ ໃຫ້ນ້ອງ ໃຫ້ມັນ ອີກຢ່າງກໍສີນີ້ກໍເປັນສີທະຫານເດ້ນີ້ເນາະ ສີຂຽວທະຫານ ແລ້ວກໍ 20 ໄດ້ 20 ເອົາໃຫ້ນ້ອງເນາະ. ເລີຍພໍ່ກໍເຮັງໆ ປັງໆ ເບີ 5,000 ພີ່ນ້ອງເອີຍ ເນາະ ພໍດີ 520,000 ນີ້ ເອົາເດີ. ເນາະ ເອົາເງິນ ເອົາເຂົ້າໄປເລີຍ 520,000 ເນາະ. ນີ້ພີ່ນ້ອງ. ລູກເອົາປະໄວ້ນຳໃຜ? ອັນປະນົມລະ. ແມ່ເຖົ້າລະ. ໂດຍ. ສະບາຍແລ້ວເນາະ. ໂດຍ. ວຽກຫຼາຍເດ້ເນາະ ຊ່ວງນີ້ນະ. ເພິ່ນເປັນ FC ເດ້ພີ່ນ້ອງ ຜູ້ຕິດຕາມເດ້. ຢູ່ທາງໃດນີ້ນະ? ສົມສະຫວັນ. ສົມສະຫວັນ. ໂອ້ ໄປຫາ ໄປນຳອັນນ້ອງສາວຄຳພັນ. ໂອ້ ໂດຍ ໂດຍ. ດີເນາະ. ໂດຍ ຈື່ຢູ່. ຂອບໃຈ. ໂດຍ ໂດຍ. ເພິ່ນກໍຢູ່ບ່ອນອັນບ້ານອັນນັ້ນ ຕິດໆ ກັນທາງເຂົ້າຂອງເຂົາ. ໂອ້ ໂດຍ ໂດຍ ໂດຍ. ໄປໃນມາກະແວະ. ໂດຍ ໂດຍ. ຂອບໃຈ ຖືວ່າຊ່ວຍ FC ພີ່ນ້ອງ ເພາະເພິ່ນຕິດຕາມເຮົາເດ້ ເພິ່ນຮູ້ຈັກເຮົາ. ແມ່ລູກກໍແມ່ ນີ້ ແມ່ທາງຫາ. ພີ່ນ້ອງເອີຍເນາະ. ໂອ້ ກຳລັງກັນ ຈັບໄວ້. ບັນຍາກາດນີ້ກຳລັງ ພີ່ນ້ອງເອີຍເນາະ. ໂອ້ ໄອດີອອດເຮົາພຸ້ນ ນ້ອງນົກເນາະ. ອ້າວໂທ້ ເຮົາມີເພງໃນບາດນີ້. ເອົາເພງກໍບໍ່ເປັນຫຍັງດອກເນາະ ໜ້າຈະໂອເຄລະເຮົາ. ຕອນນີ້ຖືວ່າການປ້ອງກັນພະຍາຍາມເຮົາກໍແໜ້ນໜາແລ້ວພີ່ນ້ອງເນາະ ເພາະວ່າກຽມຈະມອບຮັບ ຖືວ່າມອບຮັບເປັນທີ່ຮຽບຮ້ອຍພີ່ນ້ອງເອີຍ ແຕ່ວ່າເພິ່ນບໍ່ເສັດພິທີເທື່ອເນາະ. ຕໍ່ໄປພວກເຮົາກໍຈະລໍຖ້າທາງນ້ອງຊາຍ ຖືວ່າຮຽນຈົບແລ້ວພີ່ນ້ອງເອີຍ ໄປອີກຂັ້ນຕອນໜຶ່ງເນາະ. ພີ່ນ້ອງເນາະ ແລ້ວເຮົາກໍພາກັນໄປ ໄປພຸ້ນ ພຸ້ນ ໄປພຸ້ນ ພັກເຂົ້າພຸ້ນ ໄປພຸ້ນ ພັກເຂົ້າພຸ້ນ. ໄປກົກຊຸມຊາພຸ້ນ. ຕອນນີ້ກຳລັງລໍຖ້ານ້ອງຊາຍອອກຈາກເດີນພີ່ນ້ອງເນາະ. ຫຼາຍຄົນກຳລັງລໍຖ້າກັນ. ແມ່ນກັນ ຄືກັນ. ສີໃດເປັນສີໃດບໍ່ຮູ້ກັນເລີຍ. ປ່ຽນໃບປະກາດ ງາມ ແມ່ນຕິບຢູ່ທາງໜ້ານະ. ປ່ຽນກັນ. ເຮັດຈັ່ງໃດ ໄປແປ້ງນົວເຂົາ ຂ້າບອກ. ຢືນຢູ່ຫ້ອງນີ້ມັນ ນອນລະພີ່ນ້ອງເນາະ ຢູ່ບ່ອນຫ້ອງທ່ານີ້ແຫຼະ. ໃສ່ອີ່ພໍ່ເດ້ ໃສ່ນ້ອງບໍ່ເຫັນເທື່ອ ນ້ອງຍັງເທື່ອບໍ່? ເກັ່ງກະເອົາ ເປັນລູກໂຊກ. ບໍ່ແລ້ວເທື່ອ ກອງປຸກສຳຊາ ກອງປຸກສຳຊານີ້ນະ ຢູ່ບ້ານຄົນລາຍນີ້ເດີ. ເຫັນແລ້ວບໍ່? ຕໍ່ໜ້າຫຼັກທຸກນີ້ນະ ສະໂມສອນ ຕໍ່ໜ້າຫຼັກທຸກນີ້ເດີ. ອັນນີ້ໃຫ້ພໍ່ຈັບ ໂອ້ ນ້ອງຈັບຕົວນີ້ ເອົາອັນດຽວເລີຍ ສອງອັນ ເອົາໄວ້ໃຫ້ພໍ່ຈົກ. ບໍ່ ອັນນີ້ບອກແລ້ວ ຂອງພໍ່ໄອ້ຊອນອັນໜຶ່ງເດີ ອັນນັ້ນຂອງພໍ່ເອົາ. ຄິດເຫັນຕອນຕົວເອງເຮົາປະກາດ ໄປຊວນກັບຍ່າ ກັບຍ່າ. ກຳລັງຢູ່ທາງນັ້ນບໍ? ນີ້ມາແລ້ວ. ມອບອັນນີ້ນະ ອັນນີ້ເປັນຂອງຂວັນຈາກອັນອ້າຍກັບເອື້ອຍເດີ ມອບໃຫ້ ມອບກ່ອນ ຫຼາຍອັນແທ້ ໃຫ້ພໍພ້ອມກັນເນາະ ມີແຕ່ເມຍເນາະ ຂອບໃຈ ຂອບໃຈ ຂອໃຫ້ເອື້ອຍເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ອັນນີ້ ເອົາອອກຈາກວິດີໂອແລ້ວ ເອົາຖ່າຍພາບບັດນີ້ ຖືວ່າສຳເລັດແລ້ວ ເອົາມອບກັນເປັນທີ່ຮຽບຮ້ອຍກັນພີ່ນ້ອງເອີຍ. ໂອ້ ຊິໄດ້ກຽມເດີນທາງກັບກັນໄດ້ບັດນີ້ ພາບບັນຍາກາດເນາະ. ນີ້ ເອົາ ອັນນີ້ນີ້ ເບິ່ງໄປອັນ ກ້ອງໃຫ້ນຸ່ນເດ້. ໂອ້ ຄິດເຫັນຕອນອ້າຍໄດ້ຮັບເດ້ ຄິດຮອດອະດີດ ໄດ້ອັນນັ້ນ ໄດ້ສິບເອກແລ້ວເດ້ເນາະ. ສູ້ໆເດີ ມັນໄດ້ນາຍພົນນາຍພັນເດີ ພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງເອີຍ ກະຊິກຽມເຫາະຄອກເຫາະເຄື່ອງ ແລ້ວກະກຽມພາກັນຍົກຍ້າຍກັນກັບພີ່ນ້ອງເອີຍເນາະ. ພີ່ນ້ອງເນາະ ແລ້ວເຮົາກໍຈະໄດ້ເອົາລົດໄປຕັ້ງເອົາເຄື່ອງນ້ອງຊາຍເນາະ ເພາະວ່າຈະໄດ້ກັບບ້ານກັນ ໄປພົບກັບໝູ່ຜູ້ໜຶ່ງພີ່ນ້ອງເອີຍ. ໂອ້ ໄດ້ຍົດນາຍພັນແລ້ວພີ່ນ້ອງເນາະ ໝູ່ສະໄໝເຂົ້າທະຫານນຳກັນເນາະ ແລ້ວກະຮຽນນຳກັນ. ມື້ນີ້ເພິ່ນກໍມາຮັບເອົາໃບປະກາດຂອງນ້ອງຊາຍຄືກັນເນາະ ໄດ້ນາຍພັນແລ້ວເດ້ພີ່ນ້ອງ ພັນຕີແລ້ວເນາະ ຍົດພັນຕີເນາະ. ກໍຖືວ່າຖ້າບ່າວນຳຢູ່ກໍຊິປະມານດຽວກັນແຫຼະພີ່ນ້ອງເອີຍ ເພາະວ່າເຮົາຮຽນສາຍດຽວກັນເນາະ ຮຽນສາຍດຽວ ໂຮງຮຽນດຽວກັນ ຕິດຊັ້ນສ່ຳກັນພີ່ນ້ອງເອີຍ. ເຂົ້າໄປຮັບເອົາເຄື່ອງນ້ອງຊາຍກ່ອນ. ໂຮງຮຽນນີ້ແຫຼະທີ່ບ່າວນຳມາຮຽນໃນຕອນນັ້ນເນາະ. ພີ່ນ້ອງເອີຍ ກັບບ້ານກັນນີ້ ສ່ຽວໂບ້ເຮົາ. ໄປ ກຽມກັບກັນ. ໂອ້ ໄປຊັ້ນລະ ສ່ຽວໂບ້ໄປຊັ້ນລະ ສ່ຽວໂບ້ກັບລະ. ໂອ້ ໂອເຄ ພີ່ນ້ອງເອີຍ ຍັງບໍ່ທັນໄດ້ເຫັນກັນຊ້ຳ ແຕ່ວ່າກໍຂອບກັນແລ້ວແຫຼະ. ໄປ ເຮົາກຽມເຄື່ອງກັບກັນ. ຮັບໃບປະກາດກັນເນາະ ນ້ອງຊາຍພີ່ນ້ອງເອີຍ. ນ້ອງຊາຍຫຼ້າພີ່ນ້ອງເອີຍເນາະ. ໂອ້ ໄດ້ໄປແຊແຮງ. ໂດຍ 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 ສະແດງຄວາມດີໃຈນຳຜົນສຳເລັດ. ພີ່ນ້ອງເອີຍເນາະ. ປາດໂທ້ ພີ່ນ້ອງ ແລ້ວໆ ບ່າວບຸນນຳໄດ້ມາກິນເຂົ້າຢູ່ເຮືອນຂອງອ້າຍຮັກຂອງນ້ອງຊາຍເນາະ. ພີ່ນ້ອງ ບ່າວບຸນນຳຢາກເກັບພາບບັນຍາກາດນີ້ໃຫ້ທຸກຄົນໄດ້ເບິ່ງ ພີ່ນ້ອງເອີຍ ພຸ້ນເນາະ ອ້ອມຮອບນີ້ພີ່ນ້ອງ ອັນນີ້ເປັນໜອງປາ ພຸ້ນເປັນໜອງປາ ເປັນທາງຜ່ານ ອັນນີ້ກໍເປັນສາຍນ້ຳພີ່ນ້ອງເອີຍ ປາດໂທ້ ຄົນໜາວ ບ່າວບຸນນຳຈົນແຕກພີ່ນ້ອງ ຢາກໄດ້ເດ້ແບບນີ້ເນາະ ພຸ້ນນະ ອັນນີ້ສາຍນ້ຳໃຫຍ່ເນາະ ອັນນີ້ເຮືອນຢູ່ນີ້ ພຸ້ນກົບ ອັນນີ້ບ່ອນລ້ຽງເປັດລ້ຽງໄກ່ ບ່ອນລ້ຽງອີ່ຫຍັງ ພຸ້ນ ລ້ຽງປາເນາະ ໄປເບິ່ງກ່ອນ ນີ້ພີ່ນ້ອງເອີຍ ໂອ້ ເພາະພັນກົບ ນ້ອງ ເຂົາເຈົ້າເພາະພັນກົບ ກົບຫຼືປານີ້ນະ ແມ່ ຕົວນີ້ຫວາ ກົບ ກົບບໍ່ເນາະ ແມ່ພີ່ນ້ອງ ປາໂທ້ ເນາະ ພຸ້ນ ໝາກໄມ້ນະ ໝາກມ່ວງ ຈົນເຕັມ ຖິ້ມເຕັມໝົດເລີຍພີ່ນ້ອງ ໝາກມີ ມີຕາ ປາດໂທ້ ພີ່ນ້ອງເອີຍ ໝາກມ່ວງເນາະ ທຸກຢ່າງຊິກິນນະ ໝາກໄມ້ນີ້ລົ້ນສະລົ້ນສາຍເລີຍ ພີ່ນ້ອງ ເສດຖະກິດພໍພຽງແທ້ໆ ແລ້ວແບບນີ້ນະ ເຮັດແນວໃດວະ ເຮົາຊິ ມັນເປັນແບບນີ້ວະ ແມ່ທາງນີ້ກໍລ້ຽງໝູ ປາດໂທ້ ພີ່ນ້ອງ ຈັ່ງໃດໝໍ ເປັນຈັ່ງໃດ? ພຸ້ນ ສາຍນ້ຳໄຫຼອ້ອມຮອບເນາະ ພຸ້ນ ໂອ້ ນີ້ກໍສາຍນ້ຳ ເຈົ້າເຮືອນ ເຮືອນດິນຕອນນີ້ ເຮືອນຫຼັງນີ້ນີ້ ສາຍນ້ຳໄຫຼອ້ອມໝົດເລີຍພີ່ນ້ອງ ທັງເໜືອທັງໃຕ້ເນາະ ທາງນີ້ກໍອ້ອມໝົດເລີຍ ໄປເບິ່ງອັນພາບບັນຍາກາດຢູ່ທາງນັ້ນຕື່ມ ໄປ ພີ່ນ້ອງ ຄັກແທ້ຄັກວ່າ ພີ່ນ້ອງເອີຍ ຢາກໄດ້ເດ້ແບບນີ້ເນາະ ໝາກມ່ວງ ທໍ່ແຮງຊິກິນ ເອົາໄປຂາຍກໍໄດ້ແບບນີ້ເນາະ ລົ້ນຖິ້ມ ຈົນເຫຼືອກິນເຫຼືອໃຊ້ເຫຼືອຈ່າຍແທ້ໆ ແບບນີ້ ປາດໂທ້ ພີ່ນ້ອງ ຢາກໃຫ້ທຸກຄົນມາສຳຜັດເບິ່ງນຳກັນເດ້ ວ່າມັນສຸດຍອດອີ່ຫຼີ ພຸ້ນ ທາງຫຼັງເຮົາກະ ຍາມນ້ຳບໍ່ມີ ເຂົາກໍດູດນີ້ຂຶ້ນ ພີ່ນ້ອງເອີຍ ເນາະ ກໍບໍ່ຢ້ານນ້ຳຖ້ວມອີກ ພີ່ນ້ອງເອີຍ ປາດ ມັນຄັກມາແນ່ເອົາແທ້ເອົາວ່າ ໄປ ມາເບິ່ງພີ້ ອັນນີ້ແມ່ນຫຍັງນີ້ ສ່ຳກັບສະຫວັນ ໂອ້ ເບິ່ງແມ ໝາກມ່ວງຫຼົ່ນເຕັມ ພີ່ນ້ອງເອີຍ ເພາະກົບຢູ່ນີ້ ລ້ຽງຢູ່ນີ້ ພີ່ນ້ອງເອີຍ ນີ້ ໂອ້ ເຂົາເຮັດຮ້ານ ໂອ້ ຕົວບັກໃຫຍ່ແລ້ວເນາະ ອັນນີ້ແມ່ນ ໂອ້ ພໍ່ພັນແມ່ພັນມັນ ພຸ້ນເນາະ ພຸ້ນເນາະ ພີ່ນ້ອງເອີຍ ພຸ້ນ ໂອ້ໂຫ ໂທ້ ເຂົາເອົາໄປປະສົມພັນນະ ພຸ້ນເນາະ ໂອ້ຍ ໂອ້ຍ ປາ ໂຕນີ້ໄຂ່ເຕັມທ້ອງເລີຍໂຕນີ້ ເຮີ້ຍ ຈັ່ງໃດ ເພິ່ນ ໂອ້ ເທື່ອໜ້າເຮົາ ອັນນີ້ໂຕຜູ້ຕິ ຕ້ອງແມ່ນແຍກໂຕຜູ້ໂຕແມ່ ແມ່ນລະ ໂຕຈ້ອຍນີ້ຕ້ອງແມ່ນໂຕຜູ້ນີ້ ອັນນີ້ນີ້ເຕັມໝົດແລ້ວພີ່ນ້ອງເອີຍ ໂອ້ ໂທ້ເນາະ ຈະໄດ້ຮຽນການປະສົມພັນກົບກ່ອນ ບາງເທື່ອໂຕໜ້າມີດິນມີດອນຢູ່ທາງຫຼັງ ເວີຍ ອັນນີ້ກໍໂຕແມ່ ອັນນີ້ກໍແມ່ນກຳລັງລ້ຽງເນາະ ກຳລັງລ້ຽງ ກຳລັງເປັນຕົວຮວກເນາະ ຕົວໃຫຍ່ແລ້ວ ເຂົາເອົາອອກຈາກອັນບ່ອນເຮົາເຫັນເມື່ອກີ້ນະ ນີ້ພີ່ນ້ອງ ອີກຕົວບັກໃຫຍ່ ໂອ້ ໂທ້ ຕົວຮວກ ນີ້ພີ່ນ້ອງເອີຍ ສະເພາະມັນຮ້ອງອົບໆໆເມື່ອກີ້ເນາະ ນີ້ ອັນນີ້ເປັນໜອງປາ ຍ່າງໄດ້ບໍ່ນີ້? ໄດ້ຢູ່ເນາະ ປາໂທ້ ພີ່ນ້ອງເອີຍ ໂອ້ນະ ມີສອງໜອງພີ່ນ້ອງເອີຍ ໂອ້ ໜອງໜຶ່ງຝັ່ງນັ້ນພຸ້ນ ພຸ້ນ ເສັ້ນທາງຈະເຂົ້າມາທາງນີ້ເນາະ ສາຍນ້ຳຈະອ້ອມນີ້ ແລ້ວກະທາງນີ້ມີໜອງປາ ທາງນັ້ນມີຫ້ວຍນ້ຳໃຫຍ່ ມີເຮືອນຢູ່ນີ້ ພຸ້ນນະ ພີ່ນ້ອງ ຜັກບົ້ງ ໂອ້ ພີ່ນ້ອງເອີຍ ສະຫວັນແທ້ແບບນີ້ເນາະ ສະຫວັນອີ່ຫຼີພີ່ນ້ອງເອີຍ ໂອ້ ຢາກມີເດ້ແບບນີ້ພີ່ນ້ອງເນາະ ພຸ້ນ ໝາກມ່ວງ ພາກັນປິດຖິ້ມໄວ້ແນວນີ້ຊື່ເດ້ພີ່ນ້ອງເອີຍ ນີ້ແຫຼະຄົນເຮົາດຸໝັ່ນ ຫຍັງກໍໄດ້ກິນເນາະພີ່ນ້ອງເນາະ ອັນນີ້ເປັນລູກນ້ອຍເພິ່ນເດ້ນີ້ ໂອ້ ລ້ຽງແບບນີ້ບໍ່ຖ້າໄດ້ປ່ຽນນ້ຳນະ ມັນຮັກເລີຍອອກເອງເນາະ ປາດໂທ້ ພີ່ນ້ອງ ດີໃຈ ດີໃຈ ໄດ້ມາສຳຜັດຢ່າງໜ້ອຍກໍດີໃຈແລ້ວພີ່ນ້ອງເອີຍ ດຽວໄປເບິ່ງຝັ່ງນັ້ນຕື່ມເນາະ ໂອ້ຍ ໝາກມ່ວງນະ ຈົນພາກັນມາປະໃນນີ້ ພຸ້ນນະ. ໂອ້ ເອົາໄປນັ້ນກ່ອນ ໃຫ້ເຜົ່າຕອງເຫຼືອງເຮົາກິນຊີມນີ້ກ່ອນ. ອັນນີ້ເປັນທາງຫຼັງນີ້ ທາງຫຼັງກໍຈະມີໄມ້ໄຜ່ ມີໜໍ່ ມີອີ່ຫຍັງຕ່າງ ພີ່ນ້ອງເອີຍ ໝາກຂາມເນາະ. ໂອ້ ໂທ້ ພຸ້ນນະ ສຸດຍອດເລີຍພີ່ນ້ອງ ເຮັດຕັ່ງເຮັດຫຍັງ ນັ່ງລຽນໄປເນາະ ຄືຊິຄັກ. ໂອ້ ສະຫວັນອີ່ຫຼີພີ່ນ້ອງເອີຍ ໄມ້ໄຜ່ບັກງາມ ສະຫວັນເມືອງຄົນແທ້ນະນີ້ ສະຫວັນເມືອງຄົນແທ້ໆ. ອັນນີ້ກໍແມ່ນລ້ຽງໄກ່ ມັນໄກ່ກະດູກດຳສ່ຳເດີນີ້ນະ. ອັນນີ້ຄືໝາກລຳໄຍກຳລັງອອກພີ່ນ້ອງ. ໂທ້ ຄັກຂະໜາດເນາະ ຖະໜົນອ້ອມຮອບດ້ວຍໜອງປາໝົດເລີຍ. ພຸ້ນ ໝາກມ່ວງມີທຸກສາຍພັນເລີຍ ໝາກມີ້ ໝາກພ້າວ ພີ່ນ້ອງເອີຍເນາະ. ຄັກໆ ສຸດຍອດເລີຍ. ໄປກິນເຂົ້າກັນ ແລ້ວກໍກຽມເດີນທາງກັບກັນ. ພີ່ນ້ອງ ແລ້ວໆ ພວກເຮົາກໍ ໂອ້ ຕົວຫຼາຍວຽກເນາະ ກໍຊິໄດ້ກັບກັນພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ແທ້ຈິງແລ້ວ ທາງອັນສະໃພ້ເນາະ ວ່າທີ່ສະໃພ້ກໍຄືທາງແຟນຂອງອັນນ້ອງຊາຍເນາະ. ໂອ້ ຈັ່ງໃດ ກັບແລ້ວບໍ່? ໂອເຄເດີ ກັບເດີ ບາຍບາຍເດີ. ໂດຍ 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 ເອົາ ບາຍບາຍເດີ. ຂໍໃຫ້ເປັນພໍ່ດອງແມ່ດອງກັນເນາະ. ໂອເຄ ພີ່ນ້ອງເອີຍ ໄປມາ ເປັນຫຍັງດອກ. ໃສ່ ນ້ອງໄພ້ ຂໍສຽງແດ່ ຂໍມືແດ່. ໂດຍ ພີ່ນ້ອງເອີຍເນາະ ນີ້ ໂອເຄເນາະ ໂອເຄ ບາຍບາຍ ແລ້ວເຈີກັນເດີ. ໂດຍ ໂດຍ ໂອເຄ ໂດຍ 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 ໂດຍ. ພີ່ນ້ອງ ຖ້າວ່າຕອນນີ້ທາງພໍ່ສົມພອນ ແລະ ແມ່ສົມພອນເພິ່ນຊ່ວຍຄ່ານ້ຳມັນເຮົາເທົ່າໃດເກາະ ລວມເປັນ 1 ລ້ານກີບເນາະ. ພີ່ນ້ອງ ໂອ້ຍ ດີໃຈ ດີໃຈ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງເອີຍ ກໍຈະໄດ້ເດີນທາງກັບບ້ານກັນເນາະ. ພົບກັນຕອນຕໍ່ໄປເດີ. ຕອນນີ້ທາງເມືອງເຮົາກໍລໍຖ້າຂະໜາດ ພີ່ນ້ອງເອີຍ. ກຽມຖົງຢາງກອກແກກກອກແກກ. ພີ່ນ້ອງເນາະ ເດີນທາງກັບບ້ານ. ໂອ້ ໂທ້ ພີ່ນ້ອງເອີຍ ທາງຫຼັງ ດີໃຈເນາະ ບໍ່ໄດ້ເອົາລົງ. ບໍ່ມີອັນທີ່ໃດປິວ ບໍ່ ບໍ່ມີດອກ ມີແຕ່ອັນທີ່ເອົາຈັບ. ພີ່ນ້ອງເອີຍເນາະ ແລ້ວເຮົາກໍໄດ້ເດີນທາງມາຮອດບ້ານ. ໂອ້ ພີ່ນ້ອງເອີຍ ອັນນີ້ກໍແວ່ຊື້ເອົາເບ້ຍອັນໝາກແຄນເນາະ ນີ້ເບ້ຍໝາກແຄນ ທີ່ຈະໄດ້ເອົາໄປປູກໃຫ້ພີ່ນ້ອງເຜົ່າຕອງເຫຼືອງເຮົາ ພີ່ນ້ອງເອີຍເນາະ. ເພາະວ່າມື້ກີ້ກໍໄດ້ແວ່ໂອ້ລົມວຽກຢູ່ທີ່ບ້ານ ເພາະວ່າທາງກະເທິງເພິ່ນເນາະ ເພິ່ນຖ້າບ່າວບຸນນຳໝົດມື້ ບ່າວບຸນນຳກໍມາບໍ່ເຖິງ ແລ້ວເພິ່ນກໍໄປເຮັດວຽກຕໍ່ຢູ່ທີ່ບ້ານນ້ຳພອນເນາະ. ສະນັ້ນເຮົາກໍໄດ້ໄປໂອ້ລົມກ່ຽວກັບນັ້ນຕື່ມ ແລ້ວເພິ່ນຊິລົງມາຕື່ມເທື່ອໜຶ່ງ ພີ່ນ້ອງເອີຍ. ເຮົາກໍຖືວ່າບໍ່ທັນແລ້ວກັນເທື່ອເນາະ ພີ່ນ້ອງເນາະ. ເອົາສາສະບູອອກໄປເດີ. ໂອ້ຍ ເມື່ອຍຂະໜາດ ພີ່ນ້ອງເອີຍ. ນີ້ເຮົາກໍມີໝາກມ່ວງໄດ້ເນາະນີ້. ມື້ອື່ນເຊົ້າເພິ່ນວ່າຈັ່ງມາໃຈອັນໝາກມ່ວງນະ. ໝາກມ່ວງໄດ້. ອັນນີ້ຕັ້ງໄດ້ບໍ່? ນອນໄດ້ ນອນກໍໄດ້ລະເນາະ. ເຕົ້ານ້ອຍນອນລະເນີ. ນັ້ນລະ ອັນນີ້ກໍໄປຊື້ໝາກແຄນເອົາໄປປູກ ພີ່ນ້ອງເນາະ. ໂອ້ຍ ເມື່ອຍຂະໜາດ ພີ່ນ້ອງເອີຍ. ເອົາ ຖືວ່າຈັ່ງຊັ້ນນະ ພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.